ກູມັກຟ້າ. ອັນໃດເກາະ? ເວົ້າໃໝ່ດູ. ກູມັກຟ້າ. ມຶງມັກຟ້າ? ເວົ້າແທ້ເວົ້າຫຼິ້ນນີ້? ເວົ້າແທ້ນີ້ນະ. ແລ້ວບັກແມັກເດບາດນີ້ເອົາ? ກະນີ້ແຫຼະທີ່ກູຢາກປຶກສາມຶງ. ແມ່ນ ເອົາເພງຫວານຂອງມົງເຊລເລີຍກະໄດ້ ເພາະວ່າຖ້າເອົາເພງນີ້ນະ ມັນກະຊິຕົງຕາມໂຈດທຸກຢ່າງເລີຍ ທັງເພງຜູ້ຊາຍ ສຽງສູງ ແລ້ວກະເນື້ອຫາກະດີອີກເດ້. ທຸກຄົນໂອເຄແມ່ນບໍ່ຊັ້ນ? ຊັ້ນເອົາຕາມນີ້ເລີຍເນາະ ເພງຫວານມົງເຊລເນາະ. ຟ້າດີໃຈນຳເດີ ທີ່ໄດ້ຜ່ານເຂົ້າຮອບນະ. ອ້າຍວ່າອ້າຍຄວນດີໃຈນຳຟ້າຫຼາຍກ່ອນໃດ໋. ຫັ້ນແຫຼະເນາະ ວົງຟ້ານະ ທຽບວົງອ້າຍແມັກບໍ່ໄດ້ເລີຍຊ້ຳ. ເລື່ອງນັ້ນມັນບໍ່ກ່ຽວນຳຟ້າ. ອ້າຍວ່າມັນຢູ່ທີ່ຄວາມກ້າ ແລະກໍລົງມືເຮັດຫຼາຍກ່ອນ. ເອີ ອ້າຍແມັກ ຕອນຟ້າເບິ່ງຢູ່ລຸ່ມເວທີນະ ຄືຖືກມົນສະກົດເລີຍ. ອ້າຍແມັກໂຄດເກັ່ງ. ຟ້າຕ້ອງໄປຍ້ອງສົນນີພຸ້ນນະ ມັນພຸ້ນນະເປັນຄົນຮ້ອງ ອ້າຍບໍ່ໄດ້ຮ້ອງຊ້ຳ. ເອີ ອ້າຍແມັກ ຟ້າເຮັດແຊນວິດມາໃຫ້ອ້າຍແມັກນຳ ແຕ່ບໍ່ຮູ້ວ່າອ້າຍແມັກມັກກິນແບບໃດ ກໍເລີຍເຮັດມາໃຫ້ເລືອກຫຼາຍໆແບບເລີຍ. ອ້າຍແມັກລອງເລືອກເບິ່ງ. ໂອ້ ຟ້າ ຖ້າອ້າຍກິນເບິດນີ້ນະ ອ້າຍຊິບໍ່ຕຸ້ຍຫວາ? ບໍ່ແມ່ນຟ້າຕັ້ງໃຈໃຫ້ອ້າຍຕຸ້ຍແມ່ນບໍ່ນີ້? ບໍ່ແມ່ນໃດ໋ ຟ້າຢາກໃຫ້ອ້າຍແມັກນະ ໄດ້ກິນອັນທີ່ຖືກໃຈຊື່ໆ ບໍ່ໄດ້ຄິດຫຍັງບໍ່ດີຊະນາ. ອ້າຍຮູ້ແລ້ວນາ ອ້າຍກໍແຄ່ເວົ້າຫຍອກຊື່ໆ ອ້າຍເປັນຄົນສະບາຍໆນະ ອ້າຍກິນຫຍັງກໍໄດ້. ກິນຫຍັງກໍໄດ້ຫວາ? ຊັ້ນຟ້າເລືອກໃຫ້ເນາະ. ກິນອັນນີ້ຊະ. ນີ້. ໄດ້ບໍ່? ອ້າຍເອົາເອງກໍໄດ້. ຟ້າເຮັດເອງເລີຍໄດ໋ນີ້. ເປັນຕາແຊບເນາະ. ຟ້າກິນບໍ່? ດຽວແບ່ງກັນກໍໄດ້ ມັນມີສອງອັນ. ຟ້າເອົາຕົວນີ້. ໂອເຄ ຂອບໃຈ. ຟ້າ. ໂດຍ. ຟ້າໄດ້ຄິດເລື່ອງຮອບຕໍ່ໄປແລ້ວຫຼືຍັງນີ້? ຍັງບໍ່ໄດ້ຄິດເລີຍອ້າຍແມັກ. ຕອນນີ້ນະ ຟ້າກຳລັງດີໃຈກັບການທີ່ເຂົ້າຮອບຢູ່ ຈົນບໍ່ໄດ້ຄິດເລື່ອງອື່ນເລີຍແຫຼະ. ແລ້ວອ້າຍແມັກເດ ຄິດລະ? ຄິດໄວ້ເບິດແລ້ວເດ້ ເຫຼືອແຕ່ເລື່ອງແຕ່ງເພງຮອບໄຟນອລນະ. ຕ້ອງແຕ່ງເພງນຳຫວາ? ຟ້າບໍ່ຮູ້ຫວາ ເຂົາເຈົ້າປ່ຽນກະຕິກາໃໝ່ແລ້ວເດ້. ຈາກທີ່ຮ້ອງເພງສາມເພງຕໍ່ກັນ ເຂົາເຈົ້າໃຫ້ປ່ຽນໄປແຕ່ງເພງໜຶ່ງເພງ ແລະ ຖ້າວ່າວົງເຮົາໄດ້ເຂົ້າຮອບນະ ກໍຈະສາມາດເລືອກເພງທີ່ເຮົາແຕ່ງນະ ໄປໂຊໃຫຍ່ໄດ້ເລີຍເດ້. ຟ້າບໍ່ຮູ້ເລື່ອງນີ້ຊັ້ນບໍ? ບໍ່ເລີຍອ້າຍແມັກ ຈົນອ້າຍແມັກມາບອກນີ້ແຫຼະ. ແລ້ວວົງອ້າຍແມັກຄິດຈະແຕ່ງເພງແບບໃດ? ອ້າຍກໍຍັງບໍ່ຮູ້ເທື່ອ. ເຫັນຊອນນີ້ມັນເວົ້າວ່າ ມັນຈະເອົາເພງທີ່ມັນແຕ່ງມາໃຫ້ອ້າຍເບິ່ງນະ ແຕ່ກໍຍັງບໍ່ເຫັນເທື່ອ. ຊອນນີ້ແຕ່ງເພງເປັນນຳຫວາ? ວົງເກົ່າຂອງມັນນະ ກໍມັນຫັ້ນແຫຼະເປັນຄົນແຕ່ງ. ແຕ່ວ່າບໍ່ຄ່ອຍໄດ້ເອົາມາໂຊ. ເປັນຫຍັງ? ມັນອິນດີ້ໂພດນະຟ້າ. ມັນບໍ່ຄ່ອຍໄດ້ເອົາມາໃຫ້ເບິ່ງດອກ. ມີແຕ່ມັນຈະເອົາໃຫ້ກັບຄົນທີ່ມັນຢາກໃຫ້ຟັງເທົ່ານັ້ນ. ມັນບອກອ້າຍວ່າ ຄົນອື່ນບໍ່ກ່ຽວ. ຄົນອີ່ຫຍັງ ສະໜອງເບີ. ອ້າຍວ່າມັນກໍເວົ້າຖືກເດ້ຟ້າ. ຖ້າຄົນເຮົາເທົ່າທຽມກັນ ມັນຈະພິເສດໄດ້ຈັ່ງໃດ? ແມ່ນບໍ່? ແລ້ວອ້າຍແມັກບໍ່ມີຫວາ ເພງທີ່ແຕ່ງໃຫ້ຄົນພິເສດ? ອ້າຍກໍເຄີຍມີໄດ໋ ແຕ່ວ່າຍັງບໍ່ກ້າເປີດເຜີຍເທື່ອ. ຢ້ານເປີດເຜີຍໄປແລ້ວ ລາວຊິບໍ່ຮູ້ສຶກແບບດຽວກັນນຳອ້າຍ. ແລ້ວຕອນນີ້ນະ ລາວຍັງຢູ່ໃກ້ໆໂຕອ້າຍອີກ. ແຕ່ຟ້າວ່າອ້າຍແມັກຄວນບອກໄປໄດ໋ ເພາະບາງທີລາວອາດຈະຄິດແບບດຽວກັນກັບອ້າຍ ໃຜຊິຮູ້? ກໍແມ່ນແຫຼະເນາະ. ຊັ້ນ ອ້າຍບອກລາວຕອນນີ້ເລີຍດີບໍ່? ໂທມາຫຍັງຕອນນີ້ວະ? ອ້າຍແມັກ ດຽວຟ້າຂໍຕົວໄປລົງໂທລະສັບແປັບໜຶ່ງ. ແປັບໜຶ່ງເດີ ດຽວມາ. ຮັລໂຫຼ. ຮັລໂຫຼຟ້າ. ແມ່ນຫຍັງຕູ? ໂທມາຂັດຈັງຫວະເລີຍນີ້. ຄົນຢູ່ໃສ? ມີເລື່ອງແລ້ວ. ມີເລື່ອງຫຍັງລະ? ເອີໜ້າ ຮີບອອກມາກ່ອນຫັ້ນ ລະຊິບອກ. ເອີໆ ດຽວອອກໄປຊັ້ນນະ ຖ້າແປັບໜຶ່ງ. ອ້າຍແມັກ ດຽວຟ້າຕ້ອງກັບກ່ອນເດີ ພໍດີມີຫຼ້າໂທມາວ່າມີເລື່ອງດ່ວນ. ອໍ ຊັ້ນໃຫ້ອ້າຍໄປນຳບໍ່ຟ້າ? ບໍ່ເປັນຫຍັງອ້າຍແມັກ ດຽວຟ້າໄປເອງ. ເລື່ອງມື້ກີ້ເອົາໄວ້ກ່ອນເດີ ແລ້ວຟ້າຈະກັບມາຟັງ. ໂອເຄ ບາຍແມັກ. ວ່າແຕ່ຟ້າມັນໄປໃສ? ໄດ້ຖາມບໍ່? ຟ້າຫວາ? ໄປປິກນິກກັບແມັກ ຢູ່ໃສບຸ? ບໍ່ໄດ້ຖາມຕໍ່. ສອງຄົນນີ້ຈັ່ງໃດວະ? ຄືຕິດກັນແທ້? ກໍບໍ່ຮູ້ແຫຼະ ຕັ້ງຊວນກັນໄປຫຼາຍຄົນຕິ. ເນຍ ຄືມັນເປັນຕາຕື່ນແທ້? ໂອເຄຢູ່ຫວານີ້? ເຂົາບໍ່ໄດ້ເປັນຫຍັງ. ກໍໂທນັດມາຫຍັງຊະ? ເດ້ ກໍຜູ້ນີ້ເດ້ ບອກໃຫ້ນັດມາ. ມາແລ້ວໄດ໋ນີ້. ເອົ້າ ເປັນຫຍັງ? ມາບໍ່ໄດ້ຊະບໍ? ຄືບໍ່ໄດ້ວ່າຫຍັງນະ. ລານັດມາຫຍັງ? ຮູ້ບໍ່ ຟ້າວເລັ່ງລົດມາຈົນຫົວຫຍຸ້ງໝົດແລ້ວ. ຖ້າເລັ່ງເວົ້າຊະ. ຄະນະມາລວມຮອບແຂ່ງຮອບທີສອງນີ້ເດ້ ອາຈານເພິ່ນປ່ຽນກົດ ບໍ່ໃຫ້ໂຄເວີແລ້ວ ຈະໃຫ້ແຕ່ງເອງ. ສ່ຳນີ້ ສ່ຳນີ້ຫວາ? ໂທບອກກໍໄດ້ຕິບໍທະເລ ໂທລະສັບກໍມີ. ບໍ່ຕົກໃຈເລີຍຫວາ? ຕົກໃຈຫຍັງ? ມີຫຍັງໃຫ້ຕົກໃຈ? ກໍບໍ່ຮູ້ເດ ກະປົກກະຕິມັກຕົກໃຈຕົວະ. ອໍ ເຮົາຮູ້ເລື່ອງນີ້ຢູ່ແລ້ວ ກໍເລີຍບໍ່ຕົກໃຈ. ແມ່ນໃຜບອກເພິ່ນ? ເອີ ແມັກ. ອ້າຍແມັກຫັ້ນແຫຼະ ລາວບອກເຮົາຕອນຢູ່ນຳກັນມື້ກີ້. ລາວຍັງຖາມໄດ໋ວ່າວົງເຮົາຊິແຕ່ງເພງແບບໃດ. ເອີ ຊອນ ວົງພວກເພິ່ນແຕ່ງເພງໃດ? ຊິເຮັດຫຍັງ? ຊິລໍຖາມຂໍ້ມູນຂ້ອຍຢູ່ນີ້ເດ. ຫຼືວ່າທີ່ໄປນຳບັກແມັກນີ້ ຊິໃຊ້ມັນເປັນເຄື່ອງມືໃນການຖາມຂໍ້ມູນແມ່ນບໍ່? ຄິດລົບຕະຫຼອດ. ເປັນບ້າຫວາ? ຖາມໃຫ້ຮູ້ຊື່ໆ ຊິໄດ້ມີຫຍັງ? ເອີ ທະເລ ລະເຮົາເດ ເຮັດຈັ່ງໃດນີ້? ເພງນະ. ກະຄົງຈະໄດ້ແຕ່ງຫັ້ນແຫຼະ. ແລ້ວໃຜຊິເປັນຄົນແຕ່ງເພງ? ດຽວເຂົາກັບເມົາແຕ່ງກໍໄດ້ ແລ້ວຄ່ອຍມານັດກັນເບິ່ງອີກບາດໜຶ່ງ. ໄຟຟ້າແຕ່ງເອງເຫາະ? ຂອງເຈົ້າ. ອ່ະ ເພງ ເຂົາກັບສາລີເປັນຄົນແຕ່ງ. ວ້າວ ໄດ້ຫຼາຍເພງແທ້. ອ້າວ ທຸກຄົນມັນເກັ່ງເນາະ ເຮັດໄດ້ເນາະ. ກໍໄດ້ຢູ່. ທີ່ແປວ່າບໍ່ໄດ້ຫັ້ນນະ. ອ້າວ ແຕ່ງອີ່ຫຍັງມານີ້ ແມ່ນຈະເຂົ້າກັບວົງຊ້ຳ. ກໍມັນເປັນຟີລແບບເຫງົາໆເດ້. ບໍ່ເອົາ ໄປແຕ່ງມາໃໝ່ເລີຍ ບໍ່ໄດ້ເລື່ອງຈັກອັນນີ້ນາ. ບໍ່ແຕ່ງເບິດຄືນ. ດຽວ ແລ້ວເພງນີ້ເດ ຄືຍັງແຕ່ງບໍ່ແລ້ວ? ໃສ່ເບິ່ງ. ເພງນີ້ບໍ່ໄດ້ແຕ່ງໃໝ່ນະ ຂຽນໄວ້ແຕ່ດົນແລ້ວ. ໃສ່ເອົາມາເບິ່ງ. ເພງນີ້ກໍໂອເຄໄດ໋ ແລ້ວເປັນຫຍັງຄືບໍ່ແຕ່ງໃຫ້ແລ້ວຊະ? ກໍເຂົາບໍ່ໄດ້ແຕ່ງ. ເອົ້າ ແລ້ວໃຜແຕ່ງ? ຊອນນີ້. ຫວາ? ກໍເຊີຍໆ. ອ້າວ ນີ້ມັນກໍຍັງຍ້ອງຢູ່. ຫັ້ນແຫຼະ. ແຕ່ໂດຟິນວ່າເພງນີ້ມັນດີອີ່ຫຼີເລີຍຟ້າ ແປກໃໝ່ດີ. ແມ່ນວ່າກໍບໍ່ເຫັນຈະມີຫຍັງແປກໃໝ່ ກໍທຳມະດາ. ບໍ່ແມ່ນອ້າຍຟ້າອະຄະຕິບໍ? ແມ່ນ ເອົາໄວ້ຫັ້ນແຫຼະ ດຽວຂ້ອຍຊິແຕ່ງເອງເພງນະ. ເພິ່ນແຕ່ງເປັນຊະບໍ? ຫັ້ນແຫຼະ. ເອົ້າ ຈັ່ງໃດກໍຕ້ອງແຕ່ງເພງໃໝ່ຢູ່ດີ ແມ່ນຫວາ? ເອີ ເອີ ຄິດອອກແລ້ວ ໄປຫາອ້າຍແມັກດີກວ່າ. ກໍຊິໄປ. ເອົ້າ ໄຟຟ້າ ຫົວໜ້າວົງກູນີ້ນີ້. ມາ. ອ້າຍແມັກ. ຟ້າ. ມາອ່ານປຶ້ມຫວາ? ບໍ່ ຕັ້ງໃຈມາຫາອ້າຍແມັກນັ້ນແຫຼະ. ມາຫາອ້າຍ? ວ່າແຕ່ມາຫາອ້າຍມີວຽກຫຍັງບໍ່? ຟ້າຢາກປຶກສາອ້າຍແມັກເລື່ອງເພງນະ ພໍດີວົງຟ້າມີບັນຫາຢູ່. ຊັ້ນຟ້າເວົ້າມາເລີຍ. ຟ້າຢາກແຕ່ງເພງເອງ. ຢາກແຕ່ງເພງເອງ? ໂດຍ. ແຕ່ວ່າຟ້າບໍ່ມີຄວາມຮູ້ເລື່ອງນີ້ເລີຍ. ອ້າຍແມັກຊ່ວຍແນະນຳໄດ້ບໍ່? ແລ້ວຟ້າຢາກແຕ່ງເພງສະໄຕໃດລະ? ມີແຮງບັນດານໃຈລະ? ຄິດວ່າມີໄດ໋. ຖ້າມີ ຟ້າກໍຄິດໂຈດອອກມາເລີຍ ວ່າຟ້າຢາກສື່ສານເຖິງຫຍັງ. ບໍ່ວ່າຈະເປັນຜິດຫວັງ, ສົມຫວັງ, ເສົ້າ ຫຼືວ່າເຫງົາກໍໄດ້. ແອບຮັກ ແຕ່ມີ ແອບຮັກ ແອບຮັກອ້າຍແມັກ ແຕ່ວ່າກໍຮູ້ສຶກສົມຫວັງໄປພ້ອມ. ຖ້າເປັນແບບນັ້ນ ຟ້າກໍຄິດຄຳເວົ້າອອກມາເລີຍ ວ່າຟ້າຢາກເວົ້າຫຍັງແດ່ ແລ້ວຟ້າກໍເອົາຄຳພວກນັ້ນນະ ມາຮ້ອຍໃຫ້ຄ່ອງຈອງກັນ. ສ່ຳນີ້ ອ້າຍວ່າກໍໂອເຄລະ. ສ່ຳນີ້ຫວາ? ຟັງຄືງ່າຍໆເນາະອ້າຍແມັກ ບໍ່ຍາກເລີຍ. ມັນກໍບໍ່ໄດ້ງ່າຍເດລະ ເພາະເຮົາຕ້ອງເລືອກຄຳເວົ້າທີ່ມັນງົດງາມ ເພງຂອງເຮົາຈຶ່ງຈະໄດ້ໜ້າຟັງ. ແລ້ວມີອີກເລື່ອງໜຶ່ງແມ່ນຈັງຫວະ ແລະກະດົນຕີ ທຳນອງ ຈະໄປແບບໃດແດ່? ເລື່ອງນີ້ແຫຼະທີ່ຟ້າຍັງຂາດນະອ້າຍແມັກ. ຟ້າຫຼິ້ນດົນຕີບໍ່ເປັນຈັກຢ່າງເລີຍ, ບໍ່ຮູ້ວ່າຈະແຕ່ງໄດ້ບໍ່. ເລື່ອງນັ້ນ ອ້າຍວ່າມັນໄດ້ຢູ່ແລ້ວແຫຼະ, ຂໍແຕ່ມີຄົນມາຫຼິ້ນດົນຕີໃຫ້ຟ້າ. ສ່ຳນີ້ອ້າຍວ່າກໍໂອເຄລະ. ອ້າຍແມັກກໍເວົ້າຖືກເວີຍ, ສ່ຳນີ້ຟ້າຄືຄິດບໍ່ໄດ້ຫວາ. ຂອບໃຈເດີອ້າຍແມັກ, ຟ້ານະລົບກວນອ້າຍແມັກຕະຫຼອດເລີຍ. ບໍ່ເປັນຫຍັງ, ອ້າຍຍິນດີຊ່ວຍ. ຊັ້ນຟ້າຂໍອ້າຍແມັກອີກຢ່າງໜຶ່ງໄດ້ບໍ່? ຂໍຫຍັງ? ອ້າຍແມັກຊ່ວຍສອນຟ້າຫຼິ້ນກີຕາໄດ້ບໍ່? ຟ້າຢາກຫຼິ້ນກີຕາ. ຟ້າຢາກເອົາກີຕາຂຶ້ນໂຊນຳ, ມັນຈະໄດ້ເປັນພາບຈຳທີ່ດີຂອງຕົວເອງ. ຊັ້ນດຽວອ້າຍຊ່ວຍກໍໄດ້. ແທ້ຫວາອ້າຍແມັກ? ອ້າຍແມັກໃຈດີທີ່ສຸດເລີຍ. ຊັ້ນວັນເສົານີ້ເຮົາໄປປິກນິກກັນລະ ອ້າຍແມັກສອນຟ້າເລີຍເດີ. ໂດຍ, ເຈີກັນເດີຟ້າ. ຂອບໃຈເດີອ້າຍແມັກ, ຟ້າໄປກ່ອນ. ວ່າແຕ່ວົງສູເປັນຈັ່ງໃດລະ? ກະຍັງງົງໆຢູ່. ກູແຕ່ງເພງມາກໍຫຼາຍເພງແລ້ວ, ແຕ່ຟ້າບໍ່ມັກຈັກເພງເລີຍ. ມັນວ່າມັນບໍ່ອິນ. ເພງຫຍັງ? ມີແຕ່ເພງເຊີຍ ໆ. ເຊີຍຫາງຫວາ? ມຶງກໍແຕ່ງນຳກູ. ເຊີຍກໍເຊີຍນຳກູແຫຼະມຶງອະ. ໃສ່ເອົາເບິ່ງດູ ເຊີຍບໍ່ໄດ້. ໃຫ້ມັນເບິ່ງ. ເຊີຍບໍ່ໄດ້. ມຶງເຫັນບໍ່? ຂະໜາດບໍ່ສອນມັນຍັງຫົວ. ຫົວຫາສົວ. ຊິໄດ້ຫົວ, ກູຄິດຫາເລື່ອງຕະຫຼົກມື້ເຊົ້ານີ້. ແລ້ວຂອງມຶງເດ ແລ້ວແລ້ວຊັ້ນບໍ? ຈົນແລ້ວລະ, ແຕ່ກູຍັງໄປບອກວົງກູຊື່ໆ. ສູນຮູ້ທຳອິດເລີຍເດ້. ບໍ່ແທ້. ກູບໍ່ເຊື່ອດອກ. ສົ່ງໃຫ້ກູເບິ່ງ. ເຊົາ, ສູດຽວກໍຊິບໍ່ໄດ້ໄປແຂ່ງອີກ. ເພງກູແຕ່ງບໍ່ເຄີຍເອົາລົງແຂ່ງຈັກເທື່ອ. ຫາ ມຶງສູໂພດຫຼາຍ, ໄວໆ ສົ່ງໃຫ້ກູເບິ່ງ. ສູຕີ ເຕະສູເດີ. 6-1 6-1. ໜີໄປເບດມຶງນະ, ຂັດຢູ່ຫັ້ນແຫຼະ. ແລ້ວໆ ອັນນີ້ກ່ອນເນາະ. ເບດມຶງນະຊິສະອາດປານໜ້າມຶງເນາະ. ອໍ ນີ້. ດ້ວຍແຮງທີ່ມີ ຄວາມຫວັງທີ່ເຫຼືອຢູ່ ຈະຂໍສູ້ຕໍ່ໄປ ຫາກແມ່ນຕ້ອງລົ້ມ ຕ້ອງຊ້ຳອີກເທົ່າໃດ ຈະບໍ່ເສຍໃຈ ຢ່າງໜ້ອຍໄດ້ເຄີຍທຳ. ທ່ອນນີ້ມັນຄືແປກໆຫວາ? ມັນຍັງບໍ່ແລ້ວ. ມັນຍັງປ່ຽນອີກບາງບ່ອນ ເພາະວ່າວົງກູເຮັດເປັນເພງລັອກແບບໃໝ່ ບໍ່ແມ່ນລັອກທຳມະດາຄືຊຸ. ຊອນ ມຶງຍັງຈື່ເພງທີ່ມຶງຍັງແຕ່ງບໍ່ແລ້ວບໍ່? ເພງໃດຫວາ? ເພງທີ່ມຶງແຕ່ງບໍ່ແລ້ວຕອນທີ່ມຶງເຄີຍຢູ່ນຳວົງພວກກູຫັ້ນເດ. ຖ້າມັນສົນໃຈໄດ໋ຫັ້ນ. ແຕ່ກູກໍບໍ່ໄດ້ເວົ້າຫຍັງ ມີແຕ່ວ່າມຶງແຕ່ງ. ລະຟ້ານວ່າຈັ່ງໃດຊັ້ນ? ມັນກໍບໍ່ໄດ້ວ່າແນວໃດ ມັນກໍຊົງຊິຮູ້ແຫຼະວ່າມຶງບໍ່ໃຫ້ມັນໃຊ້. ເລື່ອງເພງຫັ້ນກູບໍ່ຕິດອກ ບັນຫາມັນຢູ່ບ່ອນວ່າເພງມັນແຕ່ງບໍ່ແລ້ວ ສູຊິເອົາໄປແຕ່ງຕໍ່ໄດ້ຊັ້ນບໍ? ຢ່າມັນເຖາະ ກູກໍບໍ່ໄດ້ຄິດແບບຊັ້ນດອກ ແຕ່ກູເຫັນຟ້າມັນຊິແຕ່ງໃໝ່ນະ. ແຕ່ກູບໍ່ແນ່ໃຈອັນນີ້ວ່າໃຜຊິຊ່ວຍມັນ. ບັກແມັກຕິບໍ? ບັກແມັກນີ້ເດ້ ມັນແຕ່ງເພງບໍ່ເປັນບໍ່ແມ່ນຫວາ? ຍັງຊິໄປຮູ້ຫວາ? ອໍ ຍ່ອງໄປນອກກ່ອນ ເລີ່ມຫິວແລ້ວ. ເວົ້າຫຼາຍ. ຄັດເບດຕໍ່ ເລກຊິອອກແລ້ວ. ອ້າວ ມຶງເອົາກີຕາມາຄັດໄໝ? ຄັດຕໍ່ ມຶງຄັດກີຕາເອົາເລກໄໝ? ບາງເທື່ອເລກຊິອອກ. ມັກແຮງ ດຶກຊະບໍ່ເນາະ. ສະບາຍດີ, ນ້ອງແມ່ນຜູ້ຕີກອງວົງພາລາໄດຫວາ? ໂດຍ. ອ້າຍມີຫຍັງນຳໂດຟິນບໍ່? ຊື່ໂດຟິນຫວາ? ອ້າຍເຫັນໂຕນັ່ງຄົນດຽວ ເລີຍມານັ່ງເປັນໝູ່. ໂດຍ. ແລ້ວໝູ່ນ້ອງເດ ບໍ່ມານຳຫວາ? ເຂົາເຈົ້າເອົາເຂົ້າມາກິນ, ມື້ນີ້ບໍ່ໄດ້ເອົາມາ ເລີຍໄດ້ມາກິນຄົນດຽວ. ແຟນເດຊັ້ນ? ບໍ່ມີຫວາ? ຄືມາຢູ່ຄົນດຽວ? ບໍ່ມີແຟນບໍ່ນີ້? ອ້າຍກໍໂສດຢູ່ເດ້. ເປັນແຟນເອົາອ້າຍບໍ່? ໃຜອະນຸຍາດໃຫ້ເຈົ້າມາເປັນແຟນຢູ່ນີ້? ອ້າຍເປັນຫຍັງນຳລາວ? ອ້າຍຄືມາເວົ້າແບບນີ້? ເປັນຫຍັງຫວາ? ອ້າຍເປັນແຟນໂດຟິນ ມີບັນຫາບໍ່? ອ້າຍວ່ານ້ອງໄປນັ່ງບ່ອນອື່ນດີກວ່າ ຖ້າບໍ່ຢາກມີບັນຫານຳພວກອ້າຍ. ໂດຍໆ ອ້າຍ ຂໍໂທດອ້າຍ. ຍັງມາຂໍແຄ່ກາແຟໄດ້ອີກເດີ. ແຟນເລີຍຫວາມຶງ? ເອີ ດຽວມັນຊິບໍ່ເຊື່ອກູ. ເປັນຫຍັງບໍ່ນີ້ໂດຟິນ? ບໍ່ໄດ້ເປັນຫຍັງ. ອ້າຍລາວມາຖາມເລື່ອງວົງນຳຊື່ໆ. ຖາມເລື່ອງວົງຫວາ? ແລ້ວຄືເຮັດໜ້າແບບຊີ້ຊັ້ນ? ຢ້ານກໍວ່າຢ້ານແຫຼະ. ຖ້າອ້າຍບໍ່ມາ ຈັກຊິເກີດຫຍັງຂຶ້ນ? ບໍ່ຕ້ອງມາກໍໄດ້ນະ. ໂດຟິນເບິ່ງແຍງຕົວເອງໄດ້. ແຕ່ເທົ່າທີ່ອ້າຍເຫັນນີ້ ອ້າຍມັນບໍ່ແມ່ນເດ້. ປາກແຂງເນາະ ເດັກນ້ອຍນີ້. ກໍບອກວ່າເບິ່ງແຍງຕົວເອງໄດ້. ໂດຟິນ ບໍ່ເວົ້າແບບນັ້ນ. ໂດຍ ຂໍໂທດ. ເດ ບາດບັກໄອ້ມ້າເວົ້າແລ້ວຄືຟັງແທ້. ຂອບໃຈ. ຊັ້ນໂດຟິນໄປກ່ອນເດີໄອ້ເມົາ. ເດັກນ້ອຍ ມັນດື້ເນາະ. ບໍ່ໄດ້ຖ້າດົນຕິ? ກະບໍ່ດົນ ກະແປັບດຽວຊື່ໆ. ເອີ ຟ້າ ເລື່ອງເພງເປັນແນວໃດລະ? ອັບເດດມາເບິ່ງດູ. ເຂົາວຸ້ນນຳຮຽນເບິດມື້ເລີຍມື້ນີ້ນະ. ທະເລແຕ່ງມາໃຫ້ເພງໜຶ່ງແຫຼະ ແຕ່ວ່າເຂົາບໍ່ມັກນະ ກໍເລີຍວ່າຈະແຕ່ງເພງເອງ. ຟ້ານີ້ໃດ໋ຊິແຕ່ງເພງເອງ? ແຕ່ງນຳໄອ້ແມັກນຳໄດ້. ຊິໄຫວຢູ່ບໍ່ນໍ? ບໍ່ໄຫວກໍຕ້ອງໄຫວແຫຼະ ລະດັບຍາດຟ້າລະ ສະບາຍ. ແລ້ວເລື່ອງໄອ້ແມັກເດ ເປັນແນວໃດລະ? ກະດີເລີຍແຫຼະ ຄັນບໍ່ມີຄົນໂທມາຂັດມື້ນັ້ນ. ກຳລັງຟິນເລີຍ ເສຍເບິດ. ແລ້ວຄົນໃນວົງຮູ້ລະຫວາ ວ່າທີ່ຕັ້ງວົງນີ້ມາເພາະແມັກນະ? ບໍ່ຮູ້ ເຂົາບໍ່ໄດ້ບອກ. ແລ້ວເພິ່ນບໍ່ຢ້ານຫວາ ວ່າມື້ໜຶ່ງເຂົາເຈົ້າຊິຮູ້ນະ? ທຳອິດນະ ເຮົາກໍຍອມຮັບໄດ໋ ວ່າທີ່ຕັ້ງວົງຂຶ້ນມາ ກໍເພາະຢາກໃຫ້ໄອ້ແມັກມາມັກ ມາສົນໃຈ. ແຕ່ມາຮອດຮອບທີສອງລະ ເຂົາຢາກລົງແຂ່ງ ເພາະວ່າຢາກເອົາຊະນະຊອນນີ້ ທີ່ມັນເວົ້າໃຫ້ຟ້າແບບນັ້ນຫຼາຍກວ່າ. ແຕ່ເຂົາວ່າ ທີ່ຊອນນີ້ມັນເວົ້າແບບນັ້ນ ກໍຖືກຄວາມມັນເດ້. ມັນຢາກໃຫ້ຟ້າຫັ້ນນາ ກ້າວຂ້າມຕົວເອງ. ຄັນເປັນແນວນັ້ນແທ້ ກໍເວົ້າດີໆກໍໄດ້ບໍ? ອັນນີ້ເວົ້າຄືແຕ່ຟ້າໄປຂ້າໃຜຕາຍນີ້ແຫຼະ. ລະວົງມາຮອດຈຸດນີ້ນະ ຟ້າກໍເຂົ້າໃຈແລ້ວແຫຼະ ວ່າທີ່ທຸກຄົນເຮັດໄປ ກໍເພາະຢາກຊະນະແທ້ໆ ບໍ່ໄດ້ເຮັດເພື່ອໃຫ້ໃຜມາມັກມາສົນໃຈຄືທີ່ຟ້າເຮັດ. ແຕ່ເພິ່ນຕ້ອງບອກຄວາມຈິງກັບທຸກຄົນໃດ໋ ບໍ່ແມ່ນບອກແຕ່ເຂົາຄົນດຽວ. ເຂົາເຂົ້າໃຈຟ້າ ແຕ່ຄົນອື່ນເຂົາບໍ່ຮູ້ໃດ໋. ຮົາຍັງບໍ່ກ້າເດ້ຊັ້ນນາ. ໂຕເຂົ້າໃຈແມ່ນບໍ່? ເຮົາເຂົ້າໃຈ. ຂອບໃຈເດີໂຕທີ່ເຂົ້າໃຈ. ໄປ ກັບບ້ານ. ໄອຊອນ ກິນເຂົ້າ. ກິນໂລດ ອ້າຍບໍ່ຫິວ. ເປັນຫຍັງມາອີກລະມື້ນີ້? ຢ່າບອກໄດ໋ວ່າມີບັນຫາ. ກະບໍ່ແມ່ນບັນຫາອີ່ຫຍັງຂະໜາດນັ້ນ ແຕ່ມື້ນີ້ມີຄົນເວົ້າຫາອ້າຍບໍ່ດີ ອ້າຍຄວນເຮັດແນວໃດ? ມັນສຳຄັນທີ່ວ່າຄຳເວົ້ານັ້ນມັນອອກມາຈາກປາກໃຜ. ຄັນອອກມາຈາກປາກຄົນທີ່ມີອິດທິພົນຕໍ່ຄວາມຮູ້ສຶກອ້າຍ, ອ້າຍກໍຕ້ອງເກັບໄປຄິດ ແລະ ໄຕ່ຕອງເບິ່ງ. ແຕ່ຖ້າວ່າບໍ່ແມ່ນ, ກໍແຄ່ຟັງຫູໄວ້ຫູ ແລ້ວກໍປ່ອຍຜ່ານ. ແລ້ວຖ້າມັນອອກມາຈາກປາກຄົນທີ່ອ້າຍຮັກເດ? ໂຫ ມັນກະມີຢູ່ສອງປະເດັນ. ສອງປະເດັນຫຍັງແດ່? ປະເດັນທີໜຶ່ງ ຖ້າເຂົາເວົ້າວ່າເຮົາບໍ່ດີຈາກການກະທຳຂອງເຮົາ, ອ້າຍກະແຄ່ຍອມຮັບ ແລ້ວກະປ່ຽນມັນ. ແຕ່ຖ້າຫາກວ່າເຂົາບອກວ່າເຮົາບໍ່ດີໂດຍທີ່ເຮົາບໍ່ໄດ້ເຮັດຫຍັງຜິດເລີຍ, ອ້າຍກໍຕ້ອງຄິດໃນແງ່ບວກ, ຕ້ອງຄິດວ່າເຂົາແຄເຮົາ ແລະ ສັງເກດເຫັນເຮົາ. ແຕ່ວ່າມັນເປັນນຳອ້າຍເດ້ ທີ່ເຮັດໃຫ້ລາວຮູ້ສຶກບໍ່ດີ. ແລ້ວອ້າຍຕັ້ງໃຈບໍ່ລະ? ແບບ ບໍ່ຮູ້ເປັນຫຍັງ ທຸກເທື່ອທີ່ເຈີລາວ ອ້າຍມັກກວນລາວ ເຮັດໃຫ້ລາວຫງຸດຫງິດ ແລ້ວກະຮູ້ສຶກບໍ່ດີ. ການທີ່ຈະເຮັດໃຫ້ຄົນອື່ນຈື່ເຮົາມັນບໍ່ຍາກດອກ, ແຕ່ເຮັດໃຫ້ເຂົາເຈົ້າຈື່ໃນສິ່ງທີ່ເຮົາເຮັດໃນຄວາມດີຍາກກວ່າ. ແລ້ວຊູຊິວ່າອ້າຍຄວນເຮັດແນວໃດ? ອ້າຍລອງປ່ຽນວິທີເບິ່ງ. ເຖິງຜູ້ຍິງເຂົາຈະມັກຜູ້ຊາຍແບດບອຍ, ເຂົາກໍເລືອກຄົນທີ່ຢູ່ແລ້ວສະບາຍໃຈກວ່າ, ຢູ່ແລ້ວມີຄວາມສຸກ. ເຖິງວ່າອ້າຍຈະເປັນຄົນແບດບອຍ, ແຕ່ບໍ່ມີຄວາມອົບອຸ່ນເລີຍ, ມັນກໍບໍ່ມີຄ່າຫຍັງ. ວ່າແຕ່ໃຜນໍທີ່ເຮັດໃຫ້ອ້າຍເຮົາກັບມາຄິດ ແລະ ທົບທວນຕົວເອງຂະໜາດນີ້? ຊິຮູ້ໄປຫຍັງ? ໄປກິນເຂົ້າ, ຫິວແລ້ວ. ຫັ້ນນະ, ປ່ຽນເລື່ອງເກັ່ງ. ວ່າແຕ່ມັນມີຫຍັງວະ? ບໍ່ເຫັນຊິມີຫຍັງຊ້ຳ. ໄປກິນເຂົ້າ, ເຂົ້າຢູ່ລຸ່ມຫັ້ນ. ຟ້າ. ໄອ້ແມັກ ຄືມາຊ້າແທ້ຊັ້ນນະ? ຊິຜິດນັດຟ້າຫວານີ້? ບໍ່ນາ, ຊ່ວງນີ້ອ້າຍເປັນຫຍຸ້ງໆນະ, ອາຈານລາວໃສ່ວຽກອ້າຍຫຼາຍໂພດ. ແລ້ວທີ່ວ່າຊິສອນກີຕາຟ້າເດ? ໄອ້ແມັກກໍຊິບ້ຽວຄືກັນຫວາ? ບໍ່ບ້ຽວ, ເພາະອ້າຍມີຄົນມາສອນແທນແລ້ວ. ໃຜ? ໂອ້ຍ ໄອ້ແມັກ, ຊອນນີ້ນີ້ໃດ໋. ຊອນນີ້ເປັນຫຍັງ? ມັນກໍຫຼິ້ນເກັ່ງກວ່າອ້າຍອີກ. ຂ້ອຍສອນເຈົ້າໄດ້ແລ້ວກໍແລ້ວນະ. ຊັ້ນກູຝາກເດີມຶງ. ອ້າຍໄປກ່ອນເດີຟ້າ. ດຽວໄອ້ແມັກ. ຍົດ. ຊິໄປໃສ? ຊິໄປຫາໄອ້ແມັກ. ຊິຮຽນກີຕາບໍ່ແມ່ນຫວາ? ໂອ້ຍ ຂ້ອຍຢາກຮຽນນຳໄອ້ແມັກບໍ? ບໍ່ໄດ້ຢາກຮຽນນຳເຈົ້າຈັກໜ້ອຍ. ຮຽນນຳໃຜກໍຄືກັນ. ຮຽນກໍຮຽນເພື່ອຕົວເອງ. ຊິໄດ້ຮຽນເພື່ອໃຜ? ຖ້າແຄມັນ ກໍຄວນເຂົ້າໃຈມັນຕິ. ແມ່ນເວົ້າຫຼາຍ. ຮູ້ແລ້ວໜ້າ. ເອົ້າ ຊອນ ເປັນຈັ່ງໃດມຶງສອນກີຕາໃຫ້ຟ້ານະ? ທຳມະດາ. ເປັນຫຍັງ? ບໍ່ວ່າ ຄຽດອີກແລ້ວບາດນີ້. ມຶງມີຫຍັງມຶງກໍເລົ່າໃຫ້ກູຟັງດູ. ມຶງເຄີຍໄດ້ຍິນກາຕູນເລື່ອງອາລາເລ່ບໍ່? ກາຕູນຫວາ? ກໍໜ້າຮັກດີຕົວະ. ປັນຍາອ່ອນຫັ້ນຕິ. ຜູ້ຍິງຫ່າຫຍັງໂຄດບື້ອເລີຍ. ເອົາໜ້າ ມຶງກໍຕັ້ງໃຈສອນໃຫ້ນ້ອງມັນ. ກູກໍເຫັນນ້ອງມັນຕັ້ງໃຈດີເດ້. ມຶງຄິດເບິ່ງ ກູສອນນະ ກູເວົ້າໄປໜ້າລືມຫຼັງ ເວົ້າຊ້າຍລືມຂວາ ສອນໄປສອນມາບໍ່ຈື່ຫຍັງເລີຍ. ກູກໍບໍ່ຮູ້ກັນແຫຼະ ແຕ່ກູກໍເຫັນນ້ອງມັນຫົວໄວຢູ່ໃດ໋. ມຶງກໍເວົ້າໄດ້ ມຶງບໍ່ແມ່ນກູ. ສົມເຈັບເສັງ. ເອົາໜ້າ ສູ້ໆມຶງ. ມຶງເປັນຄົນມາຂໍກູເອງ ວ່າມຶງຊິສອນນ້ອງມັນແທນກູ. ຈົ່ມຫຍັງນີ້? ຮູ້ແລ້ວນາ. ມາສອງບັກຫ່ານີ້ ປານໃດຊິມາ? ບໍ່ຮູ້ ໜ້າຈະຈັກໜ້ອຍມັ້ງ. ນັດໂມງບໍ່ເປັນໂມງ. ຈື່ຢູ່ຫວາຄອດ? ທວນໃຫ້ຂ້ອຍເບິ່ງດູ. ກະໄດ້ຢູ່ຕິ. ເຮັດໜ້າບໍ່ໝັ້ນໃຈ. ໃຜວ່າບໍ່ໝັ້ນໃຈ? ອັນນີ້ນະ ຈັບຄອດ C ແມ່ນບໍ່? ອັນນີ້ C D ແມ່ນ ນະ ລືມແມ່ນບໍ່? D ອັນນີ້ ແມ່ນບໍ່? ມັນບໍ່ມ່ວນນະ. ມານີ້. ເພິ່ນລອງຫຼິ້ນເບິ່ງ. ຈັບແໜ້ນໆ. ອັນນີ້ມັນ C D. ຊອນ ເວລາເພິ່ນຫຼິ້ນມັນຄືແບບສຽງໃສໆຫວາ? ມັນເປັນຕາຟັງກວ່າຂອງເຂົາຫຼິ້ນຊ້ຳ. ເຂົາເອີ້ນວ່າຈັບຄອດບໍ່ຕາຍ. ເປັນຫຍັງຄືບໍ່ຕາຍ? ຕ້ອງຂ້າມັນຫວາ? ຕະຫຼົກລະ. ມັນເກີດຈາກນິ້ວບໍ່ມີແຮງ ແລ້ວເວລາຈັບມັນຊິຫຼົມ ບໍ່? ຄັນເຮົາເນັ້ນແໜ້ນເຂົ້າໄປ ມັນກໍຊິໃສ. ຄືບໍ່ຕັດເລັບ? ເປັນຫຍັງ? ບອກຫຼາຍເທື່ອແລ້ວ. ນີ້ແຫຼະ ຈັບຄອດບໍ່ໄດ້ກໍຍ້ອນເລັບນີ້ຊິ. ແມ່ນດື້. ເອົ້າ ກໍຄິດວ່າຄົນຫຼິ້ນກີຕາຕ້ອງຈົ່ງເລັບຍາວ. ຕ້ອງໄດ້ຕັດ. ມື້ໜ້າເດີ ມື້ນີ້ບໍ່ໄດ້ເອົາມີດຕັດເລັບມາ. ຂ້ອຍມີ. ເຮີ້ຍ ຜູ້ຊາຍຍັງມີມີດຕັດເລັບເປັນແມ່ນບໍ່ນີ້? ແລ້ວຜູ້ຍິງພາສາຫຍັງ ຢາກຮຽນກີຕາ ແຕ່ບໍ່ຕັດເລັບ? ຍັງບໍ່ຮູ້ເນາະ ຊິ ຊິຕັດດອກ. ເອົາມານີ້ ຊິຕັດໃຫ້. ບໍ່ ເອົາມາ ຊິຕັດເອງ. ຊິຕັດບໍ່? ຊັ້ນຂ້ອຍບໍ່ສອນເດ້. ຈະແມ່ນຮ້າຍເນາະ. ແມັກຕັດຫຼາຍ ຕັດສອງເບື້ອງເລີຍນີ້. ເອົາເບື້ອງນີ້ກ່ອນ. ດື້ຢູ່. ຕັດງາມໆເດີ. ລະດັບນີ້ນະ ຊ່າງເຮັດເລັບຕ້ອງຍອມ. ນີ້ ສ່ຳນີ້. ໂອ້ ດື້ເລີຍຢູ່. ຕັດງາມຢູ່. ແນ່ນອນ. ເປີດຮ້ານກໍໄດ້ເດ. ຊອນ ເຂົາມີເລື່ອງຊິຖາມ. ມີຫຍັງກໍເວົ້າ ເວົ້າ. ຟ້າຢາກຂໍເພງທີ່ຊອນແຕ່ງໄວ້ເພງນັ້ນນະ ມາຂຶ້ນໂຊໄດ້ບໍ່? ເພງທີ່ບັກຮາເລເອົາໃຫ້ຟັງຫະ. ຈັ່ງໃດກໍບໍ່ໃຊ່ລະຕົວະ. ຄືວ່າບໍ່ມັກ? ເຫັນບັກຮາເລເວົ້າໃຫ້ຟັງຢູ່. ກໍບໍ່ແມ່ນບໍ່ມັກ ກໍແບບເຊີຍໆ ທຳມະດາ. ຊັ້ນບໍ່ຕ້ອງເອົາ. ໂອ້ຍ ຢອກຊື່ໆ ເພງມັນກະດີ ຈຶ່ງມາຂໍນີ້ນະ. ແລ້ວເປັນຫຍັງຄືບໍ່ແຕ່ງໃຫ້ມັນແລ້ວຊະ? ບໍ່ມີອາລົມ ກໍເລີຍປະໄວ້ຫັ້ນແຫຼະ. ຊັ້ນຕອນນັ້ນຄິດຫຍັງຢູ່ ຄືແຕ່ງເພງນັ້ນຂຶ້ນມາໄດ້? ຊິວ່າບໍ່ຄິດຫຍັງຊິດີກວ່າ ເພາະວ່າຖ້າຄິດ ມັນຊິອອກມາບໍ່ດີ. ແຕ່ງເພງມັນຕ້ອງໃຊ້ໃຈ ແລະກະຄວາມຮູ້ສຶກ. ເວົ້າຫວານນຳເຂົາເຈົ້າກໍເປັນຫວາ? ຫາກໍເຄີຍໄດ້ຍິນ. ບໍ່ໄດ້ເວົ້າຫວານ ກໍເວົ້າຈາກຄວາມຮູ້ສຶກ. ຖ້າຟ້າຊິແຕ່ງຕໍ່ນີ້ ຕ້ອງຄິດແນວໃດ? ຕ້ອງເປັນຄົນທີ່ເຮົາບໍ່ຄິດທີ່ຈະຮູ້ຈັກ, ບໍ່ຄິດວ່າຊິຕົກຫຼຸມຮັກເຂົາ. ແລ້ວກໍເປັນຄົນທີ່ເຮົາບໍ່ຄ່ອຍຈະຮູ້ຈັກເຂົາ. ເປັນອ້າຍແມັກບໍ່ໄດ້ຕົວະຊັ້ນ. ແຕ່ກໍບໍ່ເປັນຫຍັງ, ເອົາເປັນວ່າຕາມນີ້ເດີ, ເຮົາມາຊ່ວຍກັນແຕ່ງເພງນີ້ໃຫ້ມັນຈົບ. ໂອເຄ? ຂ້ອຍໄປຕົກລົງເຈົ້າຕອນໃດ? ກໍນີ້ເດ້ ເຈົ້າບໍ່ຮ້າຍ ບໍ່ຂັດ ກໍແປວ່າຕົກລົງ ແມ່ນບໍ່? ຈັ່ງຊີ້ກໍໄດ້ຫວາ? ກໍຈັ່ງຊີ້ແຫຼະ ໃຈເດີ. ຊອນນີ້ ຄົນມື້ວານກັບຄົນມື້ນີ້ນີ້ ຕ່າງກັນດີເນາະ. ຕ່າງກັນແນວໃດ? ແຕ່ຄົນມື້ນີ້ໜ້າຮັກກວ່າ. ນະ ຍິ້ມບະ ເຂີນຫວາ? ບໍ່ ບໍ່ໄດ້ເຂີນ. ເອົາ ເພິ່ນເຂີນເຂົາຫວາ? ອາລົມດີແຕ່ເຊົ້າແລ້ວ ກໍເລີຍຍິ້ມເປັນປົກກະຕິ. ແມ່ນຊິບໍ່? ແທ້. ກູວ່າວົງເຮົາຕ້ອງຍຸບແລ້ວແຫຼະ. ຮະ? ເກີດຫຍັງຂຶ້ນອີກລະ? ມີບັນຫາອີ່ຫຍັງ? ບັນຫາໃຫຍ່ເລີຍແຫຼະ. ສະຫຼຸບເລື່ອງມັນເປັນແນວໃດນີ້? ລອງເວົ້າເບິ່ງ. ກູໄປໄດ້ຍິນມາວ່າ ຫົວໜ້າວົງເຮົາບໍ່ໄດ້ຕັ້ງວົງມາຍ້ອນວ່າຢາກໄດ້ຜົນຊະນະ, ແຕ່ມັນຕັ້ງວົງຍ້ອນຜູ້ຊາຍ. ອ້າຍໜີບັນຫານະ ເປັນຜູ້ຊາຍຢູ່ຫວາ? ເປັນ, ແຕ່ອ້າຍບໍ່ໄດ້ໜີບັນຫາ. ອ້າຍກໍແຄ່ເຮັດໃຫ້ອ້າຍສະບາຍໃຈ ແລະ ອ້າຍກໍບໍ່ໄດ້ເຮັດຜູ້ໃດເສຍໃຈ. ແລ້ວຄວາມຮູ້ສຶກຄົນໃນວົງເດ? ບໍ່ເສຍໃຈຊ້ຳບໍ ທີ່ມັນພັງແບບນີ້? ແລ້ວຄວາມຮູ້ສຶກໂດຟິນເດ? ຄົນທີ່ເຝົ້າຄອຍໝາຍປອງມາເນີນນານ ຢ່າເຂົ້າໄປຖາມວ່າເຂົາຄິດຢ່າງໃດ ມີພຽງຄວາມໃນຢາກບອກ.